ເຈັດ. ຮູ້ຈັກແລ້ວບໍ່? ເຈົ້າມາບວດເຮັດຫຍັງ? ຮະ? ຮູ້ຈັກແລ້ວບໍ່? ຕອບຕິລະ. ເຈົ້າມາບວດນີ້ ເຈົ້າຕ້ອງຮູ້ວ່າເຈດຕະນາເຈົ້າມາບວດ ຍ້ອນຫຍັງເຈົ້າຈຶ່ງມາບວດ? ຍ້ອນສັດທາພະພຸດທະເຈົ້າບໍ່? ຫຼືວ່າຢາກປະຕິບັດ? ຮະ? ໂດຍ. ການມາບວດນີ້ເຈົ້າຕ້ອງສັດທາພະພຸດທະເຈົ້າ ເຂົ້າໃຈບໍ່? ໂດຍ. ເຈດຕະນາທີ່ຈະລະກິເລດ. ກິເລດຄືຫຍັງອັນໃຫຍ່ທີ່ສຸດ ຮູ້ຈັກຢູ່ບໍ່? ຄືຄວາມຂີ້ຄ້ານ. ໂດຍ. ເຂົ້າໃຈບໍ່? ທຸກສິ່ງທຸກຢ່າງທີ່ມັນຕໍ່ຕ້ານ ແມ້ກະທັ່ງຄວາມຄິດທີ່ມັນປະຕິຄະ ເພື່ອຫຍັງຮູ້ຈັກບໍ່? ເພື່ອຄວາມສະບາຍຂອງມັນ ທຸກສິ່ງທຸກຢ່າງນະ ຄວາມບໍ່ພໍໃຈ ຄວາມທຸກ ເກີດຈາກຄວາມສຸກ ນີ້ຄືຄວາມທຸກອັນໃຫຍ່ຫຼວງ ຮາກເຫງົ້າຂອງຕັນຫາຄືເວທະນາ. ອັນນີ້ຄືຮາກເຫງົ້າຂອງຕັນຫາ ມັນເຮັດໃຫ້ບາດແຜເລິກ ຊັ້ນທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກ ທີເຈັດ ທີແປດ ມັນລົງເລິກຂັ້ນໃດ ມັນສ້າງເວທະນາຮອດຂັ້ນນັ້ນ ມັນບໍ່ອາດສາມາດທີ່ຈະໂຜລ່ຫົວຂຶ້ນມາເລີຍ ຄັນເຈົ້າໄປຍຶດຕິດໃນຄວາມຄິດ. ຄວາມຄິດຫຍັງທີ່ຈະຍຶດຕິດ ທີ່ມັນບໍ່ພໍໃຈ ຄືສ້າງເວທະນາ ຄືຮາກເຫງົ້າຂອງຕັນຫາ. ນີ້ແຫຼະ ມັນສ້າງໄວ້ ມັນກໍຝັງລົງເລິກໄປ ເລິກໄປ ໄປສູ່ອັດຕາ ອັດຕາແລ້ວກໍໄປສູ່ຄວາມບໍ່ພໍໃຈ ເຮັດໃຫ້ເຮົາປະຕິຄະ ແລະເຮັດໃຫ້ຈິດມັນລົງເລິກເຂົ້າໄປ ມັນເຮັດໃຫ້ລະເບີດຂຶ້ນມາບາດດຽວ ແລ້ວກໍເຊືອກຂາດກະຈຸຍເລີຍບາດນີ້. ແລ້ວກໍດ້ວຍກາຍ ດ້ວຍວາຈາ ດ້ວຍໃຈ ດ້ວຍວັດຖຸໃສ່ຮ້າຍ. ນີ້ແຫຼະ ຄົນເຮົານີ້ ຕ້ອງເບິ່ງເລິກໆ ໃນຄວາມຄິດໂຕນີ້ ມັນມັກງ່າຍ. ເຮົາຈັບຫຼັກໆໂລດນີ້ ມຸ່ງບຳເພັນພຽນພາວະນາເຮົານີ້ ມຸ່ງໃດທີ່ພໍ່ແມ່ຄູບາອາຈານເພິ່ນເພັ່ງເລັງໄວ້ ຕອນກາງຄືນນິຈະສິກຕ້ອງບຳເພັນພຽນພາວະນາ. ໜຶ່ງມາເຈດີ ສອງມາລັນທຳ ສາມມາອາດສົງ. ເຮົາເຫັນແລ້ວ ເຮົາຍ່າງໄປເລາະເບິ່ງແລ້ວ ຕອນແລງມາປຶບ ມີອີ່ຫຍັງກໍແລ້ວແຕ່ ມັນສົກກະປົກ ເຮົາກໍຕ້ອງລ້າງ ກໍຕ້ອງເຊັດ ຕ້ອງຖູ. ເຮົາຢ່າເຮັດແບບບໍ່ມີຫູບໍ່ມີຕາ ເຫັນແລ້ວປ່ອຍໄປ. ເຮົາບໍ່ແມ່ນນັກປະຕິບັດເດ້ ທຸກຄົນເລີຍ ບໍ່ວ່າໃຜ ພໍ່ຂາວ ຫຼື ສາມະເນນ ຫຼືວ່າຄູບາອາຈານເຮົາ ຖ້າເຮົາເຮັດແບບເມີນເສີຍນະ ຮູ້ຈັກບໍ່? ໂຕນັ້ນນະເປັນຂີ້ເຫຍື້ອ ເປັນຂີ້ຝຸ່ນທີ່ເກາະໃນຈິດຂອງເຮົາ ລົງໄປເລິກທີ່ສຸດເລີຍ. ມັນກົບເກື່ອນດ້ວຍຄວາມຂີ້ຄ້ານ ດ້ວຍຄວາມມັກງ່າຍ ມັນເຮັດອຸເປກຂາ ມັນວ່າ ເສີຍໆໄປ. ແຕ່ຮູ້ຈັກບໍ່? ມັນໄປຕິດຢູ່ໃນເກາະໃນຈິດຂອງເຮົາ. ມັນປຽບສະເໝືອນກັບເຮົາຂາດຄວາມລະອາຍ ຂາດຄວາມລະອາຍຕໍ່ບາບ ຂາດຄວາມລະອາຍຕໍ່ທີ່ວ່າເຮົາຈະເຮັດເພື່ອສົງ ເພື່ອຄະນະໝູ່ສົງ. ເຮົາຕ້ອງເບິ່ງຄັກໆໂຕນີ້ເດີ ບໍ່ໃຫ້ເຮົາເມີນເສີຍໄດ໋. ຄັນເກີດວ່າພື້ນທີ່ທີ່ເຮົາຢູ່ອາໄສສະອາດ ໝົດຈົດ ຈິດເຮົາມັນຈະເບີກບານ. ເຮົາຈະສັງເກດເບິ່ງຈິດໃຈເຮົາເອງເລີຍ ຈະເບີກບານທີ່ສຸດ. ຈະມີລອຍຍິ້ມ. ໂອ້ຍ ຫຼຽວເບິ່ງສາລາຂາວຈັ້ວະເລີຍ ໜ້າບຳເພັນພຽນພາວະນາ ນັ່ງຍ່າງຈົງກົມ ໜ້ານັ່ງສະມາທິ. ຖ້າຍ່າງໄປໃສມີແຕ່ຂີ້ໄກ່ ມີແຕ່ເປື້ອນ ໂອ້ຍ ຈິດມັນກໍບອກລະ ໂອ້ຍ ໜ້າເບື່ອໜ່າຍ ໜ້າຂະຍັກຂະແຫຍງ ໜ້າສັງເວດໂຕເອງ ຄືຂີ້ຄ້ານ. ຄົນທີ່ຂີ້ຄ້ານນີ້ ໂອ້ຍ ພໍປັດໂຕເອງຢູ່ ພໍເອົາໂຕເອງລອດແລ້ວກໍພໍ. ນີ້ ຄວາມຂີ້ຄ້ານນີ້ ໃຜລະຄວາມຂີ້ຄ້ານໂຕເອງໄດ້ນະ ບຸກຄົນນັ້ນນະ ຈະໄປສູ່ຄວາມພຽນ. ຄວາມພຽນນີ້ອັນເລີດທີ່ສຸດ ຄືເຮົາລະຄວາມຂີ້ຄ້ານໄດ້ແລ້ວ ເຮົາກໍບຳເພັນພຽນພາວະນາ ເຮົາກໍມີຄວາມພຽນ ມີຄວາມຂະຫຍັນ. ດຽວຈິດເຮົາອ່ອນລົງນີ້ ອ່ອນລົງ ນຸ້ມນວນລົງ ຈິດມັນລວມເດ້ ມັນລວມແລ້ວມັນເປັນສິນເດ້ ມີຄວາມລະອາຍຕໍ່ບາບ. ມັນເວົ້າອອກມາ ມັນກໍນຸ້ມ ມັນກໍນວນ ມັນອ່ອນໂຍນ ດຽວສະມາທິມັນກໍຕັ້ງໝັ້ນແຫຼະ. ຄວາມຕັ້ງໝັ້ນປຶບ ກໍເຫັນລົມແຫຼະ ເຫັນລົມລະອຽດ ຄວັນຢາສູບ ປິດຄວັນຕຸດ ຕຸດ ປຸດ ປຸດ ຫາຍປຶບໂລດ. ເພື່ອລົມທີສອງອີກ ເປັນແທ່ງເລີຍ ສີຂາວໆເລີຍ ເປັນເມກເລີຍ ລະດັບຂັ້ນສຸດທ້າຍ ເປັນເມກນີ້ຫາຍວຶບເລີຍ. ເຈົ້າຊິມີຄວາມສຸກຫາປະມານບໍ່ໄດ້ເລີຍ. ຄັນເກີດວ່າຈິດເຈົ້ານະ ຊ້ອນຂີ້ເຫຍື້ອໄວ້ໃນຈິດຕົວເອງ ຄືເຫັນແລ້ວເຮົາບໍ່ເກັບ ເຫັນແລ້ວເຮົາບໍ່ຍ່າງຂ້າມໄປ ຄືຫຼຽວບໍ່ເຮັດ ບໍ່ມີອາຍະຕະນະທາງຕານີ້ ເລີຍເຫັນປຶບ ເອີ ເກັບໄວ້ ບໍ່ສົນໃຈ ດຽວຜູ້ອື່ນເຂົາເກັບ ມັນຈະບອກຈັ່ງຊີ້ດອກ ປຶບ ສະແດງວ່າເຈົ້າເກັບຂີ້ເຫຍື້ອໄວ້ໃນຈິດເຈົ້າລະ ເຈົ້າບໍ່ສະອາດລະ. ມັນກໍຝັງໄປຈົນຮອດມື້ເຮົາຕາຍ ມັນກໍຝັງ ເຫັນຕົວນັ້ນ ມັນກໍຝັງຕະຫຼອດເລີຍ ມັນຝັງໄປ ຝັງໄປ ຕໍ່ໄປມັນກໍຈະກາຍເປັນຂະຫຍະກອງໃຫຍ່. ຂະຫຍະກອງໃຫຍ່ຄືຫຍັງ? ຄືກິເລດກອງໃຫຍ່ຫະ ໄດ້ຫຍັງມາກໍສະສົມລົງ ສະສົມລົງ ສະສົມລົງ ເຕັມ ແລ້ວເຮັດຈັ່ງໃດມັນຊິສະອາດໄດ້ບັດນີ້? ມັນບໍ່ມີວັນເລີຍ ບໍ່ມີວັນສະອາດໄດ້ເລີຍ. ເລີ່ມຈາກຂັ້ນແລກ ອະນຸບານ ກໍຄືນີ້ແຫຼະ ສະອາດພາຍນອກກ່ອນ ຄືຮ່າງກາຍເຮົາກໍສະອາດ. ຖ້າຮ່າງກາຍເຮົາບໍ່ສະອາດ ພາຍໃນກໍບໍ່ສະອາດເດ້. ພື້ນອາໄສຢູ່ຄືກັນ ຖ້າເກີດວ່າມັນບໍ່ສະອາດ ພາຍໃນເຮົາຍິ່ງສົກກະປົກໃຫຍ່ເລີຍ. ໂຕນີ້ເຮົາຕ້ອງມອງເລິກໆ ມອງເລິກໆເຂົ້າໄປ. ໂອ້ ຖ້າເກີດວ່າເຮົາບໍ່ຕ້ອງໄປຖາມຜູ້ໃດນະ ເຮົາຮູ້ຈັກເອງນະ. ເວລາເຮົານັ່ງຢູ່ສາລານີ້ ຄັນມັນສະອາດນີ້ ໂອ້ ໝ່ອງໃດກໍໜ້ານັ່ງໜ້ານອນ ແມ່ນບໍ່ໂຍມ? ແບບນີ້ໄດ໋. ເວລາເຮົາໄປບິນທະບາດຄືກັນ ເຮົາຕ້ອງເບິ່ງວ່າ ຄູບາອາຈານເພິ່ນຍ່າງກ່ອນນີ້ ເພິ່ນຍ່າງປຸບປັບ ປຸບປັບ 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 ໂດຍບໍ່ຕ້ອງຫຼຽວຫຼັງເລີຍ ມີແຕ່ພາວະນາຢ່າງດຽວ. ບາງຄົນບັດ ຄວາມຄິດຂອງບາງຄົນຫັ້ນນະ ອ້າວ ຄືບໍ່ຖ້າລູກສິດແດ່ ຄືຂາດຄວາມເມດຕາ ພຸ້ນໃດ໋. ຄືບໍ່ຖ້າ ຄືບໍ່ໄປນຳກັນຫັ້ນນະ. ແຕ່ເພິ່ນບໍ່ຄິດຊະວ່າ ເພິ່ນນັ້ນຝຶກເຈົ້າ ໃຫ້ເຈົ້າຍ່າງຂະຫຍັນນະ ໃຫ້ເຈົ້າຍ່າງຫັນ. ຖ້າລູກສິດ ເມື່ອກ່ອນທີ່ວ່າຄູບາໄປຝຶກນຳພະອາຈານ ຄູບາຕ້ອງຍອມລົງທຶນແລ່ນເດ້. ຖ້າບໍ່ທັນເພິ່ນ ຕ້ອງແລ່ນໄປກ່ອນເພິ່ນ ເພື່ອທີ່ຈະໄປເຄນບາດ ເພື່ອທີ່ຈະໄປນັ່ງນົບມືທາງໜ້າຕາມພັນສານະ. ແມ້ກະທັ່ງພັນສາໜຶ່ງສອງພັນສາກໍຕ້ອງນົບພະທີ່ຫຼາຍກວ່າ ນັ່ງລົງ ມັນເປັນຂໍ້ວັດຂໍ້ປະຕິບັດ. ເມື່ອບິນທະບາດປຶບ ເຄື່ອງໜັກເຄື່ອງຫຍັງກໍຂໍໂອກາດເຂົາໜ້ອຍ ຮັບເຄື່ອງຈາກພໍ່ແມ່ຄູບາອາຈານ ເອົາມາໃສ່ບາດຕົວເອງ. ຕົວເອງໜັກກໍຢ່າ ຂໍພຽງຄູບາອາຈານເພິ່ນໄດ້ ເຮົາໄດ້ອຸປະຖາກເພິ່ນ. ເລື່ອງພໍ່ຂາວຄືກັນ ໄປປຶບ ແລ້ວບັດຂາກັບປຶບ ເຮົາຕ້ອງອອກມາກ່ອນເລີຍ ຍ່າງແຊງເພິ່ນໄປກ່ອນເລີຍ ໄປຮັບບາດບໍ ຫຼືວ່າໄປເອົາຜ້າ ເອົານ້ຳໄວ້ທາງໜ້າ ໄວ້ລ້າງ ໄວ້ເຊັດ ແລ້ວກໍເອົາ ເມື່ອເຮັດສິ່ງນັ້ນແລ້ວກໍໄປທາງເທິງ ກໍໄປຈັດເຄື່ອງຈັດຂອງລົງໂຕະ ລົງໂຕະ ຈັດບົງຈັດບາດໃຫ້ມັນລຽບຮ້ອຍ. ອັນນີ້ຂັ້ນເລີ່ມຕົ້ນເດ້ ຢ່າສູ່ຄິດເດ້ວ່າເພິ່ນຍ່າງໄວ ເພິ່ນບໍ່ຖ້າ ອັນນັ້ນຄືເພິ່ນຝຶກເຮົາເດ້. ເພາະວ່າຄູບາເຄີຍຖືກຝຶກແບບນັ້ນ ມາສູ່ແບບນີ້ ຄູບາກໍເອົາແບບບົດຮຽນຕົວນັ້ນມາສອນຕົວນີ້ຕໍ່ ມັນຕໍ່ເນື່ອງກັນເດ້. ເມື່ອສັນເຂົ້າແລ້ວ ເກັບຊຳລະປັດກວາດ ບໍ່ຕ້ອງໃຫ້ເພິ່ນບອກໄດ໋ ບໍ່ຕ້ອງໃຫ້ເພິ່ນບອກ ແລ້ວກໍເຮັດເລີຍ. ຖ້າຜູ້ໃດມີຄວາມຂະຫຍັນນະ ເພິ່ນຈະຮູ້ດອກ ໂອ້ ລູກສິດຜູ້ນີ້ ບອກເທື່ອດຽວ ສະຫຼາດເລີຍ ຜູ້ນີ້ຈະເດີນຕາມເຮົາໄດ້ ເພິ່ນກໍວາງໃຈໄດ້ ເພິ່ນກໍສະບາຍໃຈໄດ້ ເພິ່ນຖືບໍ່ໜັກໃຈເລີຍ ເພິ່ນຈະປ່ອຍເລີຍ. ຖ້າກາບໃດ ມື້ໃດ ເພິ່ນບໍ່ໃຫ້ເຈົ້າອຸປະຖາກ ສະແດງເຈົ້າພາດແລ້ວ. ເຈົ້າຕ້ອງພິຈາລະນາຕົວເອງລະ ວ່າເຮົາຜິດຂໍ້ໃດ ເຮົາບົກຜ່ອງໝ່ອງໃດ ເຮົາຕ້ອງພິຈາລະນາຕົວເອງ ເຮົາຊິຜ່ານບໍ່ໃນຂໍ້ວັດເພິ່ນ. ຖ້າເຮົາບໍ່ຜ່ານ ເຮົາກໍຕ້ອງຢູ່ແບບນີ້ ເຮົາກໍຝຶກໄປເລື້ອຍໆ ເພິ່ນກໍບໍ່ວ່າຫຍັງ ເພາະວ່າປັນຍານີ້ນະ ມັນເກີດແຕ່ລະຄົນນີ້ ມັນເກີດສະເພາະຄົນຂະຫຍັນ ຂະຫຍັນເບິ່ງຈິດ ຄວາມຄິດອະກຸສົນລະມັນຖິ້ມ ຂະຫຍັນ ຄືຄວາມຂີ້ຄ້ານລະມັນຖິ້ມ ເຮົາຕ້ອງດຸ ມັນຂີ້ຄ້ານກໍດຸເຂົ້າໄປ ດຽວມັນຈະເກີດຂຶ້ນເຮົາເອງ ເພາະວ່າບຸນບາລະມີນະ ມັນບໍ່ໄດ້ເກີດກັບຄົນຂີ້ຄ້ານ ເກີດກັບຄົນຂະຫຍັນ. ຖ້າເຈົ້າຂະຫຍັນນະ ບໍ່ວ່າຈະຢູ່ໃສ ບໍ່ວ່າທາງໂລກ ຫຼືທາງທຳ ເຈົ້າຈະເປັນຄົນຈະເລີນທຸກໆດ້ານ. ຖ້າຄົນຂີ້ຄ້ານ ບໍ່ວ່າຈະຢູ່ທາງໂລກ ເຈົ້າກໍຊິບໍ່ມີກິນ ຢູ່ທາງທຳ ເຈົ້າກໍຊິຫາສິ່ງທີ່ສະບາຍໆ ຫາສິ່ງທີ່ວ່າ ພໍມັນຢູ່ໄປມື້ໆ ຢູ່ໄປວັນໆ ລໍສັງ ທາດສີ່ຂັນຫ້າແຕກສະຫຼາຍໄປ ກໍໝົດໂອກາດ ໝົດໂອກາດທີ່ຈະບຳເພັນພຽນພາວະນາ. ຕອນເຖົ້າແລ້ວເຂົ້າມາບຳເພັນພຽນພາວະນາກະ ມັນໄດ້ຢູ່ ແຕ່ບໍ່ເຕັມທີ່ ກໍດີກວ່າບໍ່ມາ ດີກວ່າບໍ່ເຮັດບໍ່ກະທຳ. ໂຕນີ້ເຮົາຕ້ອງພິຈາລະນາ ເພາະຍ້ອນຫຍັງ? ຍ້ອນວ່າຄວາມຄິດ ຈຸດເລີ່ມຕົ້ນຄືຄວາມຄິດ. ຄວາມຄິດຫຍັງ? ຄວາມຄິດໂຕຂີ້ຄ້ານ ໂຕປະຕິຄະນີ້ ເຮົາຕ້ອງພິສູດເບິ່ງຄັກໆ. ມື້ໃດມັນຄິດອະກຸສົນ ມື້ນັ້ນມັນຈະເກີດຄວາມທຸກຢ່າງເວທະນາທີ່ສຸດເລີຍ. ມັນຝັງລົງຂັ້ນໃດ ຂັ້ນທີ່ເລິກທີ່ສຸດ ເຈົ້າກໍຍາກນັກທີ່ຈະຂຶ້ນມາໂຜໃຫ້ເຫັນສັດຈະຄວາມຈິງ. ມັນຈະກົບເກື່ອນເຈົ້າຕະຫຼອດເລີຍ ຄວາມຄິດໂຕນີ້. ມານຢາຂອງມັນໃນຮ້ອຍແປດ ຍັງບໍ່ພຽງພໍສຳລັບສັງຂານໂຕນີ້. ມັນຊ້ອນແລ້ວຊ້ອນເລົ່າ ຊ້ອນແລ້ວຊ້ອນເລົ່າ ເຫັນບໍ່? ມັນຊ້ອນບາດແຜໃນໃຈ ໃຫ້ເກີດເວທະນາ ໃຫ້ເກີດວຽນວ່າຍຕາຍເກີດໃນວັດຕະສັງສາລະວັດນີ້. ມັນເກີດໃຫ້ຕິດສຸກຢູ່ນີ້ນະ. ຕິດສຸກນະຄືຄວາມທຸກທີ່ສຸດໃນໂລກໃບນີ້. ເຫັນບໍ່? ມັນເກີດເວທະນາ ມັນເກີດບາດແຜໃນຈິດໃນໃຈຂອງເຮົາໄດ໋. ບາດແຜເວທະນາຄືຫຍັງ? ບໍ່ແມ່ນຄວາມເຈັບປວດເດ້ ຄືຄວາມ ມັນຝັງອະ ບາດແຜໃນໃຈອະ ຝັງໄປລົງສູ່ອັດຕາ ລໍມື້ລະເບີດເທົ່ານັ້ນ. ເພາະວ່າມັນບໍ່ຍອມເດ້ ມັນຕ້ອງການສິ່ງທີ່ສະບາຍ ຢູ່ສະບາຍ ກິນສະບາຍ ມັກສະບາຍ ບໍ່ມັກທຸກ ມັກສະບາຍ. ແຕ່ວ່າຄວາມທຸກນີ້ ຈະເຮັດໃຫ້ເຮົາອອກຈາກຄວາມທຸກໄດ້. ແຕ່ຜູ້ໃດບໍ່ເຫັນຄວາມທຸກ ຜູ້ນັ້ນກໍບໍ່ເຫັນທຳ. ຖ້າຜູ້ໃດເຫັນທຸກ ຜູ້ນັ້ນກໍເຫັນທຳ. ທຸກຫຍັງ? ທຸກຂະເວທະນາໃນຈິດໃນໃຈນີ້. ເຮົາເບິ່ງມັນຄັກ ເວລາມັນທຸກຂຶ້ນມາ ມັນບໍ່ພໍໃຈຂຶ້ນມາ ໃຫ້ພິຈາລະນາ ຢ່າໄປໝອງເສົ້າເດ້. ເຫັນບໍ່? ຄົນເຮົາສ່ວນຫຼາຍຈະໝອງເສົ້າ ເຫັນຄວາມທຸກໃນໃຈຕົວເອງ ເສົ້າໝອງ ຍຶດຄວາມຄິດ. ຄູບາເຫັນແລ້ວ ໂອ້ຍ ໜ້າສັງເວດເຫຼືອເກີນ ສົງສານເຫຼືອເກີນເດ້ ສົງສານເຂົາທີ່ສຸດເລີຍ. ເພາະວ່າສະຕິນີ້ ມັນມີຕາໃນຢູ່ໃນສະຕິນະ ຮູ້ເລີຍ. ເຈົ້າຍິ່ງເສົ້າ ຂ້ອຍຫຼຽວເຫັນທະລຸປູໂປ່ງເລີຍ. ເຈົ້າຍິ່ງໝອງ ຂ້ອຍຫຼຽວຍິ່ງເຫັນເຈົ້າ ວ່າເຈົ້າຍຶດຕິດສິ່ງໃດ. ຂ້ອຍກໍເລີຍສົງສານເຈົ້າ ສ້າງເວທະນາໃຫ້ເຈົ້າ. ຜູ້ໃດມີສະຕິ ຜູ້ນັ້ນມີຕາໃນ. ໃຫ້ຝຶກດີໆ ຝຶກສະຕິນະ. ຖ້າເກີດວ່າຜູ້ໃດເບີກບານ ມີຮອຍຍິ້ມ ຕາໃນຈະບໍ່ຄ່ອຍຫຼຽວເຫັນ. ຖ້າຜູ້ໃດເສົ້າໝອງນະ ແມ້ກະທັ່ງຄວາມຄິດເຈົ້າ ເຂົາກໍຍັງຮູ້ເລີຍ ຜູ້ທີ່ມີຕາໃນນີ້ນະ. ປະເສີດສູງສຸດ ຜູ້ທີ່ມີຕາໃນນີ້ ພະຍາຍາມຝຶກສະຕິຫຼາຍໆ. ສະຕິຫຍັງ? ຮູ້ຊື່ໆວ່າ ໂຕຮູ້ນີ້ຄືສະຕິ. ຮູ້ວ່າມັນເກີດຫຍັງຂຶ້ນ, ຮູ້ວ່າມັນທຸກ, ຮູ້ວ່າມັນຍຶດ, ຮູ້ວ່າມັນເຈັບປວດ, ຮູ້ວ່າມັນຄິດອະກຸສົນ, ຮູ້ວ່າມັນຄິດແນວຊົ່ວໆ. ເຮົາປະຕິບັດທຳ ບໍ່ແມ່ນວ່າຊິນັ່ງ, ຊິຍ່າງ, ຊິນອນ, ຊິເດີນຢ່າງດຽວເດ້. ປະຕິບັດທຳ ຕະຫຼອດສີ່ອິລິຍາບົດ ຄືການປະຕິບັດ ຄືຮູ້ຈັກຄວາມຄິດຊົ່ວໆ ຄວາມຄິດອະກຸສົນນະ. ເຮົາຮູ້ແລ້ວປຸບ ເຮົາລະ ອັນນີ້ກໍປະຕິບັດອັນປະເສີດສູງສຸດ. ແຕ່ການນັ່ງສະມາທິ ຈະເລີນເມດຕາ ຍ່າງຈົງກົມ ພາວະນາ ອັນນີ້ເປັນການເພີ່ມສະຕິ ໃຫ້ກຳລັງໄປຕັດຄວາມປຸງແຕ່ງ ຕັດສັງຂານຖິ້ມ ໃຫ້ມັນລະພວກອະກຸສົນນີ້ໄດ້ ບໍ່ໃຫ້ມັນປຸງແຕ່ງຕໍ່. ເຫັນບໍ່? ເວລາເຫັນປຸບ ອາຍະຕະນະເຫັນປຸບ ມັນຮູ້ປຸບ ມັນຕັດຖິ້ມປຸບ ໂລ່ງປັບເລີຍໃນສະໝອງ ມັນຈະບໍ່ຍຶດຕໍ່. ຖ້າເກີດເຮົາບໍ່ມີສະຕິ ບໍ່ມີກຳລັງລະມັນ ເຫັນປຸບ ມັນຈະເລື່ອຍຕໍ່ ເລື່ອຍຕໍ່ໄປໃສ? ໄປປຸງແຕ່ງຕໍ່ ມັນກໍມີອະດີດ ມີອະນາຄົດ ມັນກໍເລີຍພິຈາລະນາ ມັນຄິດໄປຕໍ່ ມັນກໍເລີຍຍຶດ ຍຶດ ກໍເລີຍຕັດບໍ່ໄດ້ ມັນກໍເລີຍນ້ຳໜັກ ມັນກໍເລີຍເສົ້າໝອງ. ເຫດຜົນຂອງມັນງ່າຍໆໜຶ່ງ ນີ້ແຫຼະເຂົາເອີ້ນວ່າຝຶກສະຕິໃຫ້ຮູ້ຈັກທັນມັນ. ອາຍະຕະນະເຂົ້າມາປຶບ ທາງຕາປຶບ ເຫັນປຶບ ຮູ້ປຶບ ມັນຫາຍໂລ່ງເລີຍ ປອດໂປ່ງເລີຍ. ຈະບໍ່ມີຫຍັງເລີຍ ຈະບໍ່ມີອະດີດ ບໍ່ມີອະນາຄົດ ມັນຈະບໍ່ປຸງແຕ່ງຕໍ່ເລີຍ. ຍ້ອນຫຍັງ? ຍ້ອນວ່າມັນບໍ່ມີຄວາມຄິດ ມັນວ່າງເລີຍ. ມັນວ່າງຈາກຄວາມຄິດ ມັນເປັນວິປັດສະນາເລີຍ ເຫັນປຶບມັນຮູ້ປັບເລີຍ. ນີ້ຄືສະຕິ ມະຫາສະຕິເລີຍ. ໂຕນີ້ ເຮົາຕ້ອງຝຶກໂຕນີ້ໄດ໋. ບໍ່ແມ່ນວ່າເຮົາເຫັນແລ້ວເຮົາຍຶດ ໜ້າຕານີ້ເສົ້າໝອງຢູ່. ໂອ້ຍ ຄູບາເຫັນແລ້ວ ຄູບາສັງເວດລູກສິດຕົວເອງເຫຼືອເກີນ. ມັນຄືທຸກແທ້ເດ້. ແຄ່ຍ່າງບິນທະບາດສັນ ມັນກໍທຸກແຫຼະ. ມັນຈະທຸກຫຍັງ? ກໍດຽວກໍດຳແທ້. ຍາດໂຍມເພິ່ນເດ້ ຕື່ນແຕ່ເຊົ້າ ລຸກໜຶ້ງເຂົ້າ ໄຖນາ ແຕ່ເດິກແຕ່ດື່ນ ກວ່າຊິໄດ້ເຂົ້າມາໃສ່ບາດ. ເຂົາລຳບາກກວ່າເຮົາເປັນພັນເທົ່າ. ເຮົາແຄ່ໄປບິນທະບາດ ກັບມາມັນໄດ້ສັນແລ້ວ ສັນແລ້ວມານັ່ງສະມາທິ ແຄ່ນີ້ກໍຍັງວ່າທຸກແຫຼະ. ອັນນີ້ເຮົາເປັນລູກພະພຸດທະເຈົ້ານີ້ ເຮົາປະເສີດສູງສຸດເດ້. ພໍ່ເຮົາມີນາ ເຮັດໃຫ້ເຮົາທຸກສິ່ງທຸກຢ່າງ ມີບາດໃບດຽວໄປໄດ້ທົ່ວໂລກ ບໍ່ຕ້ອງມີເງິນ ໄປໃສກໍມີເຂົ້າກິນ. ປະເສີດສູງສຸດ ເຮົາແຄ່ນັ່ງຈະເລີນສະຕິ ໃຫ້ເກີດສະມາທິ ໃຫ້ຈິດລວມ ໃຫ້ເກີດສິນ ສະມາທິ ປັນຍາ ໃຫ້ລະກິເລດອາສະວະໃນຈິດໃນໃຈຕົວເອງ. ອັນນີ້ກໍປະເສີດສູງສຸດແລ້ວ. ເຮົາບໍ່ໄດ້ມີຫຍັງ ບໍ່ຕ້ອງມີຕົວ ບໍ່ຕ້ອງມີຕົນ ບໍ່ຕ້ອງມີຫຍັງ ບໍ່ຕ້ອງມີກຽດ ບໍ່ຕ້ອງມີຍົດ ບໍ່ຕ້ອງມີຕຳແໜ່ງຫຍັງ. ເປັນພະປອນໆ ບິນທະບາດສັນ ຂໍທານ ພະພິກຂຸ ຜູ້ຂໍທານ ຕັ້ງໝັ້ນໜຶ່ງດຽວ ຄືຄວາມເມດຕາ. ຜູ້ໃດມີເມດຕາ ຈິດໃຈນຸ້ມນວນ ຜູ້ນັ້ນນະ ຈະເປັນໂສດາບັນ ເປັນເທວະດາໄດ້. ຜູ້ໃດມີອາຄາດ ພະຍາບາດ ຄວາມບຽດບຽນ ຈິດໃຈຕ່ຳ ຍຶດໃນຄວາມຄິດອາຄາດພະຍາບາດບຽດບຽນ ຜູ້ນັ້ນກໍໄປສູ່ອະບາຍ ໄປສູ່ສັດເດຍລະສານ ເປັນເປດ ເປັນມານ ໄປແລ້ວ. ຍ້ອນຫຍັງ? ຍ້ອນໄປຫຼົງກົນວົນວຽນໃນຄວາມຄິດທີ່ອັນຊົ່ວຮ້າຍ. ເວລາມັນບໍ່ພໍໃຈຂຶ້ນມານີ້ ຕາມຂວາງໃສ່ປຶບ ຫຼຽວເບິ່ງ ລັງເລສົງໄສ ໂຕລັງເລສົງໄສນີ້ ມັນເຮັດໃຫ້ຂາດສັດທາ ເຮັດໃຫ້ຈິດເຈົ້າອອກຈາກພະພຸດ ພະທຳ ພະສົງ ເຮັດໃຫ້ເຈົ້າຕົກຂັດຂວາງ ບໍ່ໃຫ້ເຈົ້າໄປຮອດຝັ່ງ ບໍ່ເຮັດໃຫ້ເຈົ້າໄປບໍ່ຮອດສະມາທິ ບໍ່ເຮັດໃຫ້ຈິດເຈົ້າລວມໄດ້. ຍ້ອນຫຍັງ? ຍ້ອນມັນລັງເລສົງໄສໃນພະທຳຄຳສອນ ຍ້ອນມັນຄວາມຂີ້ຄ້ານຂອງມັນປະຕິບັດ ມີໂຕດຽວ ບໍ່ມີສິ່ງໃດໃນໂລກໃບນີ້. ຖ້າເຈົ້າມີສັດທາເຕັມຮ້ອຍ ເຈົ້າລົງລາກລຶກໄປສຸດໆ ເຈົ້າຊິ ຈິດໃຈເຈົ້າອ່ອນໂຍນແລ້ວ ຈິດເຈົ້າຊິລວມ ລວມແລ້ວເຈົ້າຊິມີສິນ ສິນແລ້ວ ຄົນທີ່ມີສິນນີ້ນະ ຈິດລວມໄດ໋ ໄດ້ສະມາທິໄດ໋ ສິນຈະບໍລິບູນໄດ໋. ຍ້ອນຫຍັງ? ຍ້ອນເຂົາບໍ່ຄິດອະກຸສົນ. ຖ້າຕາບໃດເຮົາຍັງຄິດອະກຸສົນຢູ່ ເຮົາຍັງບໍ່ໄດ້ມີສິນໄດ໋ ຂ້ານ້ອຍ. ໃຫ້ຈຳໄວ້ໄດ໋ ຂ້ານ້ອຍ. ຖ້າຍັງຄິດບໍ່ດີຢູ່ ຍັງບໍ່ໄດ້ມີສິນຈັກໂຕເລີຍເດ້. ເຮົາເປັນແຄ່ພຽງຜູ້ກິນຢາພາລາລະງັບ ດ້ວຍໃຈ ດ້ວຍວາຈາ ດ້ວຍກາຍ ດ້ວຍກາຍ ວາຈາ ໃຈ ເປັນແຄ່ກິນຢາລະງັບມັນຊື່ໆໄດ໋. ຄັນຜູ້ທີ່ໄດ້ສະມາທິ ຈິດລະອຽດ ບໍ່ບຽດບຽນ ມີແຕ່ເມດຕາ ຜູ້ນັ້ນມີສິນ. ອັນນີ້ຄືເລື່ອງຈິງ. ເຫັນບໍ່? ອະທິສິນ ພະພຸດທະເຈົ້າບັນຍັດໄວ້ວ່າ ເຮົາເປັນແຄ່ພຽງສົມມຸດຊື່ໆ ຂະນ້ອຍ. ສົມມຸດນີ້ຄືເປັນຜູ້ທີ່ບໍ່ແຕກຕ່າງກັບມົດແດງເຝົ້າໝາກມ່ວງ ຂະນ້ອຍ. ແຕ່ບໍ່ໄດ້ກິນໝາກມ່ວງ ຍ້ອນຫຍັງ? ຍ້ອນເຮົາບໍ່ມີປັນຍາທີ່ໄປກິນມັນ. ມີຄົນມາປຶບ ຄົນທີ່ມີປັນຍາແມ່ນມາກິນເລີຍ. ນັ້ນ ຜູ້ທີ່ມີປັນຍາເຫັນກໍລົງມືປະຕິບັດ ອັນດຽວກັນ ລົງມືປະຕິບັດເລີຍ. ປະຕິບັດຫຍັງ? ຄືຮູ້ຈັກຄວາມຄິດຊົ່ວໆ ຮູ້ຈັກຄວາມຄິດອະກຸສົນນະ ເຮົາລະມັນຖິ້ມ ລະມັນຖິ້ມ. ຍິນບໍ່ເກດ? ເວລາມັນຂີ້ຄ້ານກໍລະມັນ ຄວາມຂີ້ຄ້ານ ຈົບ. ເຈົ້າກໍບໍ່ມີຫຍັງແຫຼະ ແມ່ນບໍ່? ມັນຄິດບໍ່ດີກໍລະມັນ ຈົບ. ມັນຮ້າຍອາຈານບໍ? ລະມັນຖິ້ມ ບໍ່ໃຫ້ມັນຮ້າຍ. ມັນຄຽດອາຈານ ບໍ່ໃຫ້ມັນຄຽດ. ຜູ້ໃດມັກຄຽດໃຫ້ພໍ່ແມ່ຄູບາອາຈານນະ ຜູ້ນັ້ນນະ ລູກສິດ ອາຫຍັງ ລື່ນຄູ ລູກສິດທໍລະພີ. ບອກມັນໂລດ ຈິດອະກຸສົນນະ ຢ່າສູ່ຄຽດ ຢ່າສູ່ຮ້າຍ ຢ່າຢູ່ອາຄາດພະຍາບາດພໍ່ແມ່ຄູບາອາຈານ ເພິ່ນເຕືອນສະຕິເຮົາ ໃຫ້ເຮົາອອກຈາກອະບາຍ. ເຂົ້າໃຈບໍ່? ຖ້າເກີດວ່າເຮົາບໍ່ມີຄົນເຕືອນສະຕິເຮົາ ເຮົາຊິຫຼັບໄຫຼ ເຂົ້າໃຈບໍ່? ຫຼັບໄຫຼໄປໃສບັດນີ້? ວຽນວ່າຍຕາຍເກີດນີ້ບໍ່ແຕກຕ່າງຈາກນອນຢູ່. ເຫັນບໍ່? ພະຍານາກມັນຫຼັບໄຫຼ 2000 ປີ. ພະພຸດທະເຈົ້າຕັດສະຮູ້ມາອົງໜຶ່ງ ມັນກໍຄຽງຄັງຂຶ້ນມາ ມັນກໍນອນຕໍ່ອີກ. ຫຼັບໄຫຼນັ້ນແຫຼະ ກິນແລ້ວກໍນອນ ເຫັນບໍ່? ນີ້ແຫຼະ ຄັນບໍ່ຕີແຕ່ງ ເຈົ້າກໍບໍ່ລຸກ ແມ່ນບໍ່? ສັກມື້ໜຶ່ງເດີ ເຈົ້າລອງຄິດເບິ່ງດູວ່າ ຂ້ານ້ອຍຊິປຸກອາຈານນະມື້ນີ້ນະ ຕີແຕ່ງເບິ່ງ ໄດ້ບໍ່? ແຕ່ກີ້ເຄີຍໄດ້ຢູ່ນະເນາະ. ຄູ່ມື້ນີ້ເຮັດຄືເກົ່າເດີ. ໃຜຊິມີຫຍັງຖາມບໍ່? ຂໍໂອກາດຖາມພະອາຈານ. ເວລານັ່ງສະມາທິອະ ໄອ້ຕົວຜູ້ຮູ້ນະ ມັນຮູ້ເກີນນະ ຮູ້ຊິເປັນສະມາທິແລ້ວ ມັນບໍ່ເປັນສະມາທິນະພະອາຈານ. ມັນດິງອອກເລີຍອະ ກຳລັງຊິເປັນສະມາທິແລ້ວ ມັນຮູ້ຊິເປັນສະມາທິແລ້ວ ມັນເລີຍບໍ່ເປັນສະມາທິອະ ຕ້ອງແກ້ໄຂ. ອີຫຍັງຄືສະມາທິ? ມັນກຳລັງແບບໃຈກຳລັງຊິສະຫງົບນະພະອາຈານ ມັນກຳລັງບໍ່ຄິດນະ ມັນກຳລັງຊິບໍ່ຄິດ ແຕ່ທີນີ້ນະ ພໍກຳລັງຊິບໍ່ຄິດ ທີນີ້ໄອ້ຕົວຜູ້ຮູ້ນະ ມັນວ່າກຳລັງຊິບໍ່ຄິດ ແລ້ວທີນີ້ໄອ້ຕົວຜູ້ຮູ້ ມັນຮູ້ເກີນນະ ມັນກໍເລີຍກັບໄປຄິດຄືເກົ່າອະ. ແລ້ວໃຜເປັນຜູ້ຮູ້? ຕອນນີ້ຂ້ານ້ອຍກໍຍັງບໍ່ຮູ້ ຂ້ານ້ອຍຍັງບໍ່ຮູ້ວ່າ ແລ້ວຮູ້ເດ້ມັນເປັນສະມາທິ? ເພາະວ່ານັ່ງໄປແລ້ວມັນບໍ່ຄິດນະພະອາຈານ. ມັນກຳລັງຊິເປັນແບບ ກຳລັງໃຈຊິສະຫງົບແລ້ວ ມັນບໍ່ສະຫງົບແຫຼະ ມັນກໍເລີຍບໍ່ສະຫງົບບາດນີ້ ໄອ້ຕົວຜູ້ຮູ້ນະ. ມັນກໍເລີຍບໍ່ໄປສະຫງົບ. ແລ້ວໃຜຮູ້ວ່າຜູ້ບໍ່ສະຫງົບ? ຂ້ານ້ອຍກໍຍັງບໍ່ຮູ້ເດ້. ໂດຍ. ກັບສະຕິເດ້ ມັນຮູ້ວ່າມັນບໍ່ສະຫງົບຫັ້ນເດ້. ກໍສະຕິເດ້ ມັນຮູ້ເດ້ ວ່າມັນຈິດຟຸ້ງສ້ານເດ້. ກໍຄືສະຕິນະ ຄືຜູ້ຮູ້. ໂດຍ. ເຂົ້າໃຈບໍ່? ໂດຍ. ເຈົ້າບໍ່ຕ້ອງໄປຮູ້ຈັກຫຍັງ ຮູ້ແຕ່ມັນວ່າມັນບໍ່ສະຫງົບ ກໍຮູ້ວ່າມັນບໍ່ສະຫງົບ. ໂດຍ. ມັນຟຸ້ງສ້ານ ກໍຮູ້ວ່າມັນຟຸ້ງສ້ານ ເຂົ້າໃຈບໍ່? ໂດຍ. ຮູ້ວ່າມັນຄິດ ກໍຮູ້ວ່າມັນຄິດຊື່ໆ. ໂດຍ. ເຮົາກໍລະມັນ ເພັ່ງລົມ ປະຕູເຂົ້າປະຕູອອກພໍ. ໂດຍ. ເຈົ້າບໍ່ຕ້ອງໄປສົນໃຈເລື່ອງອື່ນ. ໂດຍ. ມັນຈະຄິດຫຍັງກໍເລື່ອງຂອງມັນ ມັນຄົນພານ. ໂດຍ. ມັນຄົນບໍ່ດີ. ຖ້າມັນຄິດປະຕິຄະມື້ໃດນະ ເຈົ້າ ນັ້ນຄືຮາກເຫງົ້າ. ໂດຍ. ຮາກເຫງົ້າຂອງສ້າງຄວາມທຸກໃຫ້ເຈົ້າແລ້ວນະ. ໂດຍ. ນະ ເຈົ້າບໍ່ຕ້ອງໄປສົນໃຈມັນ ແຄ່ຮູ້ມັນຊື່ໆ ມັນຈະຄິດຫຍັງກໍເລື່ອງຂອງມັນ. ໂດຍ. ເຫັນບໍ່? ມີສ່ຽວສອງສ່ຽວ ຜູ້ໜຶ່ງກິນເຫຼົ້າ ຜູ້ໜຶ່ງບໍ່ກິນເຫຼົ້າ. ໂດຍ. ບັກສ່ຽວຜູ້ກິນເຫຼົ້ານີ້ກໍ ດຽວກໍຊວນສ່ຽວໄປກິນ ໄປກິນແລ້ວກິນເຫຼົ້າກິນເບຍ ແລ້ວສ່ຽວກັບແກ້ມ. ໝໍນີ້ກໍບໍ່ກິນ ແລ້ວກໍເຮົາຮູ້ແລ້ວ ໝໍນີ້ສ່ຽວກິນເຫຼົ້າ ເຮົາກໍຕັດຖິ້ມ ເຮົາກໍບໍ່ຄົບມັນ. ໂດຍ. ຈົບບໍ່? ຈົບ. ໂດຍ. ເຮົາຈະໄປວຸ່ນວາຍກັບມັນເຮັດຫຍັງ? ມັນຄົນບໍ່ດີອະ. ໂດຍ. ຖ້າວຸ່ນວາຍຕໍ່ໄປ ເຈົ້າຊິມົວໝອງເດ້. ໂດຍ. ເຈົ້າຊິໝົດເງິນແລ້ວຈະໄປໃສ? ເຈົ້າ ຄວາມທຸກເຈົ້າເກີດແມ່ນບໍ່? ໂດຍ. ເກີດແລ້ວໄປໃສບັດນີ້? ເວລາມັນ ທາດສີ່ຂັນຫ້າແຕກສະຫຼາຍ ເຈົ້າກໍໄປອະບາຍເລີຍເດ້. ໂດຍ. ຕອນນັ້ນເດ້ ເຮົາບໍ່ຕ້ອງໄປສົນໃຈກັບຄວາມຄິດ. ໂດຍ. ທີ່ເທດຢູ່ຄູ່ມື້ນີ້ເພື່ອຫຍັງ? ເພື່ອລະຄວາມຄິດ. ໂດຍ. ເຂົ້າໃຈບໍ່? ຖ້າເຈົ້າລະຄວາມຄິດໄດ້ ເຮົາບໍ່ຕ້ອງໄປຢາກລະມັນດອກ ແຄ່ຮູ້ມັນຄິດບໍ່ດີແລ້ວເຮົາໂຍນຖິ້ມ. ອັນນີ້ຄືການປະຕິບັດທຳ. ໂດຍ. ເຂົ້າໃຈບໍ່? ນັ່ງຢູ່ຊື່ນີ້ ຢ່າໄປຄິດຫຍັງ. ຄູບາໃຫ້ເພັ່ງລົມ ປະຕູເຂົ້າປະຕູອອກ ສອງປະຕູນີ້ ອັນນີ້ເຂົ້າ ອັນນີ້ອອກ ອັນນີ້ເຂົ້າ ອັນນີ້ອອກ ເຝົ້າມັນຢູ່ສອງປະຕູນີ້. ເຮົາເປັນຍາມ ໃຜເຂົ້າເຮົາຮູ້ ໃຜອອກເຮົາຮູ້. ຍາມ ລປພ ເຂົ້າໃຈບໍ່? ໂດຍ. ປະຕູເຂົ້າປະຕູອອກ ເຮົາບໍ່ຕ້ອງຮູ້ສິ່ງໃດ ຮູ້ແຕ່ລົມເຂົ້າ. ຖ້າມັນບໍ່ຮູ້ ສະແດງວ່າມີຄວາມຄິດລະ. ໂດຍ. ໂຕຈະໜັກລົງລະ. ໂດຍ. ເຂົ້າໃຈບໍ່? ນັ້ນແຫຼະ ໂຕຊິໜັກລົງແລ້ວກະຫົວໃຈເຕັ້ນປຶບປັບ ມັນກໍອອກຮ້ອນ ມັນກໍຟຸ້ງຊ່ານ ເຮົາກໍຄາຍອອກຈາກສະມາທິ. ໂດຍ. ສະມາທິເຮົາກໍຂາດຄວາມຕັ້ງໝັ້ນ. ໂດຍ. ຖ້າເກີດວ່າເຮົາຮູ້ສະເພາະລົມເຂົ້າລົມອອກ ເຂົ້າຍາວກໍຮູ້ ເຂົ້າສັ້ນກໍຮູ້ ເຂົ້າສ່ຳໃດກໍຮູ້ ມີຄວາມຮູ້ສຶກກັບມັນ ໂຕເຮົາຊິເບົາ ເບົາ ປຽບສະເໝືອນກັບເຮົານັ່ງຢູ່ກາງອາກາດເລີຍ ກາງລົມເລີຍ ເບົາ ເຫັນແຕ່ຄວາມເກີດດັບ ເກີດດັບ ເກີດດັບ ເກີດດັບ. ມັນເຫັນຫຍັງ ເຫັນປຶບ ເຫັນປຶບ ມັນດັບປຶບ ເຫັນປຶບ ມັນດັບປຶບ. ກິເລດນີ້ມັນຢ້ານ ຢ້ານຫຍັງ? ຢ້ານເຂົາຮູ້ມັນ ເຂົ້າໃຈບໍ່? ໂດຍ. ເຮົາເຫັນປຶບ ມັນດັບປຶບໂລດ ບໍ່ຕ້ອງໄປເຮັດຫຍັງ ແຄ່ເຫັນມັນຊື່ໆ. ຂໍພຽງແຕ່ເຮົາຝຶກສະມະຖະເຮົາແຂງແກ່ງ ໄປຕັດຄວາມປຸງແຕ່ງຕົວນັ້ນ ກໍຕັດສັງຂານນະ. ໂດຍ. ຖ້າເຮົາຕັດໄດ້ນະ ທຸກສິ່ງທຸກຢ່າງນະ ເຮົາປະຕິບັດນີ້ ເຮົາຈະນັ່ງຈະນອນຈະຫຍັງ ແມ້ກະທັ່ງຝັນນະ ມັນຍັງຮູ້ສະຕິເລີຍນະ. ໂດຍ. ມັນຍັງຮູ້ເລີຍ ອັນນີ້ຄືຄວາມຝັນ ມັນຍັງຕັດເລີຍ ອັນນີ້ຄືມະຫາສະຕິ ແຄ່ຮູ້ມັນຊື່ໆ ທຸກສິ່ງທຸກຢ່າງ ຢ່າໄປເສົ້າໝອງມັນຫຼາຍ ຍິນບໍ່? ໂດຍ. ອາໂວຄືກັນ. ຢ່າໄປເສົ້າໝອງມັນຫຼາຍ. ເຈົ້າເສົ້າໝອງນະ ຂ້ອຍຊິບອກເຈົ້າໄວ້ນະ ເຈົ້າຍິ່ງຝັງລົງເລິກອອກຈາກສິ່ງທີ່ເຈົ້າຝັງຕົວເອງໃດ໋. ຜູ້ໃດເສົ້າໝອງຂະນ້ອຍ ຈຳໄວ້ໂລດ ຍາດໂຍມຄືກັນ ໃຜມັກເສົ້າໝອງນະ ໄປຍຶດຕິດຄວາມຄິດ ເຈົ້າຝັງຕົວເອງໃດ໋. ເສົ້າບາດໃດເຈົ້າຝັງຕົວເອງບາດນັ້ນ ເມີລອຍ ຄວາມຄິດມັນພາເມີລອຍ ອັນນັ້ນຄືພາວົນວຽນວັດຕະລະ ໃນສັງສາລະວັດລະ ເມີລອຍ. ຍິ່ງຄິດສ່ຳໃດຍິ່ງຝັງຕົວເອງ ຍິ່ງຄິດຍິ່ງຝັງໃດ໋. ບໍ່ແມ່ນວ່າຍິ່ງຄິດຍິ່ງປະເສີດໃດ໋ ບໍ່ແມ່ນໃດ໋. ຄວາມຄິດທີ່ອະກຸສົນນະ ມັນເປັນພະຍາມານ ມັນພາເຮົາຕົກນະລົກ ພາເຮົາວຽນວ່າຍຕາຍເກີດໃນວັດຕະນີ້. ເພາະສະນັ້ນ ເຮົາມາຈຸດຕົງນີ້ ມາທຳລາຍຄວາມຄິດ ມາທຳລາຍຈິດໃຈ. ບໍ່ມີຕົວ ບໍ່ມີຕົນ ບໍ່ມີສັກສີ ບໍ່ມີກຽດ ບໍ່ມີຍົດ ບໍ່ມີຕຳແໜ່ງ ບໍ່ມີຫຍັງ ບໍ່ມີຫຍັງເລີຍ. ເລກສູນມີນ້ຳໜັກບໍ່? ເລກສູນມີຄວາມໝາຍບໍ່ ຂະນ້ອຍ? ເລກສູນ ບໍ່ມີຫຍັງ. ບໍ່ມີຄວາມໝາຍແມ່ນບໍ່? ໂດຍ. ນັ້ນແຫຼະ ຜູ້ທີ່ອອກຈາກຄວາມທຸກຄືເລກສູນ. ເພາະສະນັ້ນ ຂໍໃຫ້ທຸກຄົນໄປຮອດຈຸດຕົງນັ້ນເດີເນາະ. ໂດຍ. ຂໍອະນຸໂມທະນາສາທຸກັບທຸກໆຄົນເນາະ. ສາທຸ.